ເນາະ ຢູ່ໃນນີ້ ເວລາພວກທ່ານຊິດຶງເອົາຂໍ້ມູນ ເຂົາເອີ້ນວ່າຕາຕະລາງຂໍ້ມູນເນາະ. ຫຼັງຈາກທີ່ພວກທ່ານເຂົ້າລະບົບມາແລ້ວ ໂດຍຢູເຊີ ໂດຍຊື່ເຂົ້າລະບົບກັບລະຫັດຂອງພວກທ່ານ ແມ່ນໃຫ້ເຂົ້າໄປຫາແອັບທີ່ມີຊື່ວ່າຕາຕະລາງຂໍ້ມູນເນາະ ໂຕນີ້ເນາະ ຕາຕະລາງຂໍ້ມູນແມ່ນໂຕນີ້. ເຊິ່ງຖ້າໃຊ້ເປັນພາສາອັງກິດ ມັນຈະເປັນວ່າ Pivot Table ເນາະ. ເຊິ່ງ Pivot Table ມັນຈະ ສ່ວນຫຼາຍເຂົາຈະໃຊ້ໃນ Excel ເນາະ ອາຈານເນາະ. ຜ່ານມາໃຊ້ໃນ Excel ມັນປີ້ນເບື້ອງໄດ້ ຂໍ້ມູນດຽວ ແຕ່ວ່າສາມາດເອົາໄປທັງຖານທັງແຖວແບບໃດກໍໄດ້. ເຊິ່ງໂຕນີ້ແມ່ນພື້ນຖານມາຈາກ Excel ແມ່ນ Pivot Table ເນາະ. ກໍຄືຖ້າເປັນ Table ຫຼາຍທ່ານກໍຄືຊິຮູ້ວ່າມັນເປັນຕາຕະລາງເນາະ ແຕ່ໃນນັ້ນພວກທ່ານສາມາດສ້າງເປັນຮູບພາບໄດ້ດ້ວຍແອັບໂຕນີ້. ແຕ່ວ່າສອງອັນນີ້ສາມາດປ່ຽນໄປປ່ຽນມາໄດ້ ລະຫວ່າງໃຫ້ມັນເປັນຕາຕະລາງ ໃຫ້ມັນເປັນຮູບພາບໄດ້. ຄັນໂຕໃດທີ່ຊິເອົາໄປຕິດກະດານຂ່າວກໍຊິເປັນຮູບພາບ ຊິເບິ່ງງ່າຍເນາະ. ໂຕນີ້ເຮົາສາມາດໃຊ້ເຂົ້າໃນການດຶງເອົາຂໍ້ມູນພະນັກງານ ເຊິ່ງຕ້ອງຄຳນຶງເຖິງ 3W ແມ່ນຫຍັງ ຢູ່ໃສ ເວລາໃດເນາະ. ດຽວນີ້ນ້ອງຊິຄລິກເຂົ້າໄປໃນຕາຕະລາງຂໍ້ມູນ. ອັນນີ້ແມ່ນໜ້າຕາຂອງມັນເນາະ ຂອງຕາຕະລາງຂໍ້ມູນເນາະ. ພວກທ່ານສັງເກດເບິ່ງວ່າຢູ່ເບື້ອງຊ້າຍນີ້ ມັນຈະເປັນບ່ອນໃຫ້ເຮົາເລືອກສາມຢ່າງຫັ້ນ 3W ເນາະ ເຫັນບໍ່? ສາມຢ່າງນີ້ ໜຶ່ງແມ່ນຂໍ້ມູນ ອັນນີ້ແທນໃຫ້ແມ່ນຫຍັງແລ້ວເນາະ. ອັນທີສອງນີ້ແມ່ນເວລາ ແລະ ອັນທີສາມນີ້ແມ່ນໂຄງຮ່າງການຈັດຕັ້ງ. ເຊິ່ງໂຄງຮ່າງການຈັດຕັ້ງແທນໃຫ້ວ່າຢູ່ໃສແຫຼະເນາະ ຢູ່ແຂວງໃດ ເມືອງໃດ ໂຮງໝໍໃດ ໂຮງໝໍນ້ອຍໂຕໃດເນາະ. ໂດຍລວມແລ້ວແຕ່ລະແບບຟອມແມ່ນເລືອກແນວນີ້ເນາະ ແຕ່ວ່າເຮົາຊິໄປລົງເລິກໃສ່ຟອມພະນັກງານເນາະ. ພວກທ່ານອ່ານເບິ່ງຄຳຖາມ ຄຳອະທິບາຍຢູ່ນີ້ເນາະ ບໍ່ແມ່ນຄຳຖາມ. ການສ້າງຕາຕະລາງ ພວກທ່ານຕ້ອງເລືອກເມນູ ຫຼື ເລືອກຂໍ້ມູນໃດໜຶ່ງຈາກດ້ານຊ້າຍເນາະ ຈາກດ້ານຊ້າຍກໍແມ່ນໂຕນີ້ ນີ້ ເລືອກຈາກດ້ານຊ້າຍ ແມ່ນເລືອກໂຕນີ້ເນາະ. ອັນທີສອງນີ້ ຄລິກ Layout ເນາະ ອັນນີ້ເປັນພາສາອັງກິດ ແຕ່ວ່າພາສາລາວແມ່ນນີ້ ເລືອກການຈັດຮູບແບບຕາຕະລາງເພື່ອປັບປ່ຽນຮູບແບບຂອງຖານ ຫຼື ແຖວ. ຊິຖາມຊະກ່ອນ ສົມມຸດຂ້າພະເຈົ້າເປີດ Excel ຂຶ້ນມາ ຖ້າມາທາງນີ້ ຖານ ຫຼື ແຖວ? ມານີ້ ຖານ ຫຼື ແຖວ? ຖານ. ບໍ່ ດຽວ ນ້ອງຖາມຊິ ມານີ້ ຖານ ຫຼື ແຖວ? ແຖວແມ່ນບໍ່? ຖ້າລົງມາໃນນີ້ເດ້ ຖານ. ບໍ່ເວົ້າເທື່ອວ່າຜິດ. ລົງມາໃນນີ້ແມ່ນຫຍັງ? ຮະ? ຖານເນາະ. ຖານນີ້ພາສາອັງກິດວ່າ column ເນາະ ແຖວນີ້ແມ່ນ row ແມ່ນບໍ່? ລອງ insert ນຳກັນເບິ່ງ. ຄັນວ່າຖືກກໍຖືກ. ດຽວນີ້ຊິ insert table ເນາະ. ບໍ່ແມ່ນ ຕ້ອງ insert ໂຕ ເອົາຈັ່ງໃດ? ແຕ້ມຕາຕະລາງ. ອໍ ຢູ່ Word ເນາະ. ໜຶ່ງເດີ. ເມື່ອກີ້ຫຼາຍຄົນເວົ້າຖືກແລ້ວ ວ່າແຖວ ຫຼື ຖານ. ດຽວເບິ່ງວ່າມັນຊິຖືກແທ້ບໍ່. ດຽວນີ້ຊິ insert ຕາຕະລາງ ໂດຍທີ່ເປັນນັ້ນ ດຽວເດີ. Column ນີ້ແມ່ນຖານແມ່ນບໍ່? ເອົາ row ນີ້ແມ່ນແຖວ. ລອງເບິ່ງເດີ ຊິໂອເຄເດີ. ເມື່ອກີ້ບາງທ່ານວ່າມາທາງນີ້ແມ່ນແຖວ. ເອົາ ປີ້ນກັນລະບັດນີ້. ຕົງນີ້ແມ່ນແຖວ ນີ້ແມ່ນຖານ. ຄັນຖ້າຫາກຖານລົງລຸ່ມນີ້ແມ່ນຫ້າອັນ ຖືວ່າຖືກເນາະ. Row ໄປທາງນີ້ສອງຫ້ອງ ຖືວ່າຖືກເນາະ. ໂອເຄ ຖືກບໍ່? ຮະ? ເມື່ອກີ້ນີ້ໄດ້ມາໃສ? ຕົວນີ້ມັນຕ້ອງເປັນຖານ. ສະຫຼຸບວ່າໃນຖານກັບເປັນແຖວ. ຫ້າ column ກັບສອງ row. Row ກັບ column ຢ່າສັບສົນເລີຍເນາະ. ເອົາງ່າຍໆ ມັນຊິແປຈັ່ງໃດກໍຢ່າມັນ. ເວລາຂຽນໜັງສືມາສູດນີ້ ເຂົາເອີ້ນລົງຫຍັງ? ລົງແຖວ. ເມື່ອກີ້ມັນຫ້າ row ມີສອງເນາະ. ຕົວນີ້ແມ່ນແຖວ ສ່ວນນີ້ລົງນັ້ນກໍແມ່ນແຖວເນາະ. ຄິດງ່າຍໆ ແຖວຕັດມັນຕໍ່ໄປຂ້າງຫຼັງໄດ້ ບໍ່ໄດ້ຕໍ່ໄປຂ້າງເນາະ. ອັນຂ້າງມັນໄດ້ຂ້າງນະ. ສະແດງວ່າຮູບມັນອອກມາແນວນີ້ ມາທາງນີ້ເຂົາເອີ້ນຖານ ຕົວຢ່າງເຮົາຢູ່ຕົງນີ້ ມີຄົນຕໍ່ຫຼັງ ດ້ານຂ້າງນ້ອງນີ້ເປັນຖັນ ຖັນທີໜຶ່ງ ຖັນທີສອງ ຄັນແຖວມັນໄປທາງນີ້. ງົງບໍ່? ບໍ່ຕ້ອງງົງ ຂຽນສຸດ ລົງແຖວ ບໍ່ມີລົງຖັນ ງ່າຍໆເນາະ. ໂຕນີ້ຊິໄປໃຊ້ໃນຕາຕະລາງ pivot table ຫັ້ນ ຕາຕະລາງຂໍ້ມູນຫັ້ນ ວ່າເຮົາຊິເອົາຂໍ້ມູນໄວ້ຖັນ ຫຼືເອົາໄວ້ແຖວເດີ. ບໍ່ໃຫ້ງົງເນາະ. ສະຫາຍຄຳແສນກໍຊິສອນລູກບໍ່ໄດ້ແລ້ວ ແຖວບັກຖັນກໍຍັງບໍ່ຮູ້ເນາະ. ໂອເຄ ສືບຕໍ່ເນາະ. ໂຕນີ້ມັນວ່າເລືອກການຈັດຕາຕະລາງເພື່ອປັບປ່ຽນຮູບແບບຂອງຖັນ ຫຼືແຖວ ມັນເລືອກຢູ່ນີ້ເນາະ. ກົດປັບປຸງເພື່ອສ້າງຕາຕະລາງ ແມ່ນກົດໂຕນີ້ເດ້ເນາະ. ເອົາ ມາເຮັດຂັ້ນຕອນທີໜຶ່ງເລີຍ. ໜຶ່ງນີ້ເລືອກຂໍ້ມູນຈາກດ້ານຊ້າຍ. ຢູ່ບ່ອນຕົວຊີ້ວັດນີ້ເຮົາບໍ່ເອົາເນາະ. ຕົວຊີ້ວັດນີ້ມັນເປັນໂຕທີ່ເອົາຂໍ້ມູນມາຕັ້ງສູດເປັນໂຕຫານແລ້ວ ໂຕຄູນໂຕຫານຮຽບຮ້ອຍ. ເຮົາຊິເອົາອົງປະກອບຂໍ້ມູນເນາະ ພາສາອັງກິດວ່າ data element ເນາະ. ອົງປະກອບຂໍ້ມູນແມ່ນໂຕທີ່ຂໍ້ມູນທີ່ເຮົາປ້ອນເຂົ້າໄປ ຕົວເລກທີ່ເຮົາປ້ອນເຂົ້າໄປວ່າຈຳນວນເທົ່າໃດ. ໃນນີ້ເຮົາຕ້ອງເລືອກຟອມ ຫາຟອມພະນັກງານ. ເລື່ອນລົງມາແລ້ວຊອກຫາຟອມພະນັກງານ. ມັນຂຽນວ່າພະນັກງານສະບັບທີສາມ. ດຽວນີ້ຟອມພະນັກງານເພິ່ນປັບມາເປັນສະບັບທີສາມແລ້ວເນາະ. ຄັນຜູ້ໃດຢາກໄດ້ກວດເຂດນອກນອນໂຮງໝໍກໍເປັນສະບັບທີສອງ, ແມ່ແລະເດັກກໍສະບັບທີສອງເນາະ. ເອົາ ເລືອກເອົາຟອມພະນັກງານ. ດຽວນີ້ຢູ່ໃນຫ້ອງເບື້ອງຊ້າຍມືນີ້ ຢູ່ນີ້ຂຽນຄຳວ່າວ່າງ. ວ່າງແປວ່າບໍ່ມີຫຍັງແມ່ນບໍ່? ໃນຫ້ອງທີ່ຂຽນຄຳວ່າເລືອກຢູ່ນີ້ ເລືອກ. ແຕ່ວ່າຫ້ອງເລືອກນີ້ມັນບໍ່ມີຫຍັງ. ບາດນີ້ຂ້ອຍຢາກໄດ້ອັນໃດ ຂ້ອຍຕ້ອງເອົາມາໄວ້ຫ້ອງທີ່ມັນມີຄຳວ່າເລືອກນີ້. ເອົາມາແນວໃດບາດນີ້? ກໍໄປເລືອກເອົາຊື່ວິຊາສະເພາະທີ່ເຮົາຢາກໄດ້ຂໍ້ມູນເນາະ. ຂ້ອຍຢາກໄດ້ຕົວຢ່າງວ່າເອົາແຕ່ອີ່ຫຍັງ ຜະດຸງຄັນຊະ ຊັ້ນກາງ ຕົວຢ່າງ. ເຮົາຄລິກໃສ່ມັນເປັນສີໝົນໆແນວນີ້ ແລ້ວເຮົາຄລິກໃສ່ລູກສອນຕົວດຽວນີ້ ມັນຈະມານີ້ ເຫັນບໍ່? ຫຼືອີກວິທີໜຶ່ງແມ່ນຄລິກໃສ່ໃຫ້ມັນເປັນສີໝົນໆເນາະ ເລື່ອນລົງມາ ຕົວຢ່າງເອົາທັນຕະແພດຊັ້ນກາງ ຄລິກສອງບາດ ມັນມາຢູ່ຫ້ອງນີ້. ອັນນີ້ຄືສອງຢ່າງນີ້ຄືເຮົາເລືອກ ອັນນີ້ແທນໃຫ້ວ່າແມ່ນຫຍັງ. ໂອເຄ ຕໍ່ໄປເນາະ ເວລາໃດບາດນີ້ ຊ່ວງເວລາ. ຊ່ວງເວລານີ້ຂ້າພະເຈົ້າຢາກແນະນຳໃຫ້ພວກທ່ານເລືອກເອົາຢູ່ໃນເຊັກບັອກນີ້ ງ່າຍໆເລີຍ ບໍ່ຕ້ອງຄິດຫຼາຍ. ມັນໂອໂຕ້ຢູ່ນີ້ວ່າປີກາຍ ເຮົາບໍ່ເອົາ ເຮົາເອົາໄຕມາດນີ້ໂລດ ເຮົາຢາກຮູ້ນະ. ຄັນສົມມຸດເຮົາໄປເດືອນ 1 2020 ແລ້ວເຮົາຢາກຮູ້ໄຕມາດ 4 ເຮົາກໍຕ້ອງເອົາໄຕມາດຜ່ານມາແມ່ນຕາ. ດຽວນີ້ເອົາໄຕມາດນີ້ ເອົາຢູ່ໃສບາດນີ້? ໂອເຄ ອັນນີ້ກໍລະນີໜຶ່ງກໍຄື ພວກທ່ານຈະເຫັນແຕ່ນະຄອນຫຼວງ ຖ້າຢູ່ຂັ້ນເມືອງເນາະ. ຖ້າຢູ່ນະຄອນຫຼວງກໍຊິເຫັນທົ່ວປະເທດໃນເບື້ອງນຳໃຊ້ຂໍ້ມູນ. ດຽວນີ້ຂ້າພະເຈົ້າຊິເລືອກເອົາແຕ່ຕົວຢ່າງເອົາເມືອງນາຊາຍທອງ, ຄລິກໃສ່ເມືອງນີ້, ອັນໃດທີ່ຢູ່ກ້ອງເມືອງນີ້ມັນເລືອກມາເບິດ. ກົດໃສ່ບາດນີ້ ປັບປຸງກ່ອນກໍໄດ້ເນາະ, ຈຶ່ງໄປປັບຕາຕະລາງ ໄດ້ອອກມາແລ້ວ. ໄຕມາດ 4 ນີ້ ຂໍ້ມູນຕົວຈິງມີຜະດຸງຄັນຊັ້ນກາງຫ້າຄົນ, ທັນຕະແພດຊັ້ນກາງໜຶ່ງຄົນຢູ່ເມືອງນາຊາຍທອງ ຖືກບໍ່? ກໍຕ້ອງໄດ້ໄປເບິ່ງຄືນເນາະ, ເພາະວ່າບາງເທື່ອຜະດຸງຄັນນີ້ກໍຊິເຮັດວຽກບໍລິຫານກໍມີ, ຊິຢູ່ໜ່ວຍງານທີ່ບໍ່ກ່ຽວກັບຜະດຸງຄັນກໍມີ. ເພາະເຮົາເອົາຕາມບັນຊີເງິນເດືອນນີ້ເນາະ, ເຮົາບໍ່ໄດ້ເອົາຕາມວຽກ ໜ້າວຽກຂອງເຂົາເຈົ້າ. ອັນນີ້ຄືຂໍ້ມູນຕົວຈິງເລີຍເດ້ນີ້. ຢາກໄດ້ກໍກັອບປີ້ໄປໃສ່ເອັກເຊວຄືກັນນັ້ນແຫຼະເດ້. ຊຸດນີ້ກໍລະກັອບປີ້ໄປໃສ່ ອັນໜຶ່ງ. ອັນສອງລະແມ່ນຄລິກດາວໂຫຼດຢູ່ນີ້ ເປັນເອັກເຊວ ມັນອອກເປັນໄຟລ໌ເອັກເຊວໃຫ້ເລີຍເນາະ. ຄລິກໃສ່ດາວໂຫຼດ ມັນຈະມາຢູ່ຮູບນີ້ໃຫ້ເດ້ ເຫັນບໍ່? ອັນນີ້ຄືໄຟລ໌ທີ່ມັນດາວໂຫຼດອອກມາ ອອກມາໃສ່ເອັກເຊວ ແລ້ວທ່ານກໍປັບເອົາ. ບັດນີ້ຢູ່ໃນນີ້ ເມືອງນາຊາຍທອງເມືອງດຽວ ຕົວຢ່າງ ຢາກໄດ້ຫຼາຍເມືອງເຮັດແນວໃດ? ເຮົາກໍກົດຄອນໂທລຄ້າງໄວ້ກໍໄດ້ເນາະ, ກົດໃສ່ສີນາກແດ່ ໄຊທານີແດ່ ສາມເມືອງນີ້ມັນເປັນສີໝົນໆລະ. ປັບປຸງບັດນີ້ ຈະສັງເກດເຫັນວ່າເມືອງນີ້ພັດຢູ່ທາງເທິງບັດນີ້ເນາະ. ນາຊາຍທອງ ສີນາດ ໄຊທານີ. ເມື່ອກີ້ນີ້ມີແຕ່ເທົ່າໃດຢູ່ນີ້? ຫ້າ ບັດນີ້ເປັນ 19 ມັນຂອງສາມເມືອງເດ້. ຈື່ໄດ້ບໍ່ວ່າແຖວກັບຖານເມື່ອກີ້ນີ້? ຈັດຮູບແບບຕາຕະລາງ. ດຽວນີ້ຊື່ເມືອງນີ້ມັນຢູ່ເທິງຫົວເນາະ organization ນີ້ ເຮົາຢາກໄດ້ມັນມາແທນເວລາ ເຊິ່ງເວລານີ້ຢູ່ຊ່ວງຂອງແຖວ. ເຮົາກໍຈັບຕົວນີ້ເນາະ ຄລິກເມົາສ໌ຊ້າຍຄ້າງໄວ້ ລາກມາໄວ້ແຖວນີ້ ເອົາເວລາຂຶ້ນໄປໄວ້ເທິງນີ້ ກົດປັບປຸງລອງເບິ່ງບາດນີ້. ເອົາເດີ ປັບປຸງເດ້ ມັນກໍແຍກໃຫ້ແລ້ວ ເອົາຕົວນີ້ມາໄວ້ແຖວ. ອັນນີ້ແຖວ ອັນນີ້ຖັນ. ປັບໃໝ່ບາດນີ້ ລອງປັບໃໝ່ເດີ. ປັບເອົາຂໍ້ມູນນີ້ ຂໍ້ມູນກໍຄືວິຊາສະເພາະຫັ້ນ ໂຄງຮ່າງອາດຈະຕັ້ງແມ່ນເອົາມາໄວ້ຖານນີ້ ຖານນີ້ນະ. ລອງຊິປັບປຸງເບິ່ງບາດນີ້ ນີ້ ອັນນີ້ລົງມາລຸ່ມແທນລະ ມັນປີ້ນໄປປີ້ນມາໄດ້ເນາະ. ອັນນີ້ຄືຂໍ້ມູນຕົວຈິງ ສົມມຸດວ່າມັນອອກມາແນວນີ້ ນີ້ມັນກໍແຍກມາ ຜະດຸງຄັນຂັ້ນກາງ ໃສ່ພໍມັນມີຫ້າ ທັນຕະແພດໜຶ່ງ ເມືອງສີສັດຕະນາກ ໄຊທານີ. ແຕ່ຍັງບໍ່ໄດ້ເວົ້າວ່າ 13 ຄົນນີ້ຢູ່ພັກໃດແດ່ ຍັງບໍ່ໄດ້ເວົ້າເນາະ. ຈະໄດ້ຊິເວົ້າຕໍ່ໄປ ເພາະວ່າຄັນມັນໄວກໍເອົາວິດີໂອໄປເບິ່ງຄືນເນາະ ມັນເປັນຫຍັງເດີ. ຮະ? ເລີ່ມໃໝ່ຈັ່ງໃດ? ຂັ້ນຕອນທີໜຶ່ງ. ໂອເຄ ດຽວ.